ບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພໍ້ກັບບ່າວຕຸ້ຍເດີພີ່ນ້ອງເອີຍ ນານໆເນາະພີ່ນ້ອງ ຈັ່ງຊິໄດ້ກິນຂອງດິບ. ມື້ນີ້ກໍຊິມາກິນລາບດິບເນາະພີ່ນ້ອງເນາະ ລາບດິບກັບຕົ້ມຂົມພີ່ນ້ອງ. ຕົ້ມກໍບໍ່ໄດ້ເຮັດໃຫ້ພີ່ໃຫ້ນ້ອງເບິ່ງເນາະພີ່ນ້ອງເນາະ ເບິ່ງເນາະພີ່ນ້ອງ ຕົ້ມພີ່ນ້ອງ ຕົ້ມແບບຕົ້ມທຳມະດາເນາະ ບໍ່ແມ່ນຕົ້ມແຊບດອກພີ່ນ້ອງ. ຕົ້ມແຊບຢູ່ ແຕ່ວ່າບໍ່ແມ່ນຕົ້ມແຊບ ຕົ້ມແບບບ້ານເຮົາເນາະພີ່ນ້ອງ ແບບບ້ານບ່າວຕຸ້ຍນີ້ກໍລາບພີ່ນ້ອງ ລາບກ້ອຍ ໜ້າຊິລາບແຫຼະພີ່ນ້ອງນີ້. ເອົາມາພີ່ນ້ອງມາ ກະຈັ່ງໃດກະຂໍໂທດຂໍອະໄພເນາະ ເພິ່ນບໍ່ກິນດິບ ເພິ່ນບໍ່ກິນດິບເນາະພີ່ນ້ອງເນາະ. ຈັ່ງໃດກະຂໍໂທດຂໍອະໄພເດີ ເພິ່ນບໍ່ກິນດິບ ບໍ່ກິນກະເບິ່ງຊື່ໆກະໄດ້ເນາະພີ່ນ້ອງເນາະ. ນີ້ກະເຂົ້າໜຽວເຮົາໜຶ້ງເອງຄືເກົ່າພີ່ນ້ອງ ເຂົ້າໜຽວເຮົາເຄິ່ງກະຕິບ ເກືອບຊິເຕັມພຸ້ນແຫຼະພີ່ນ້ອງ. ເອົາມາພີ່ນ້ອງມາ ແຊບໆນຳກັນພີ່ນ້ອງເອີຍ. ຂໍອະນຸຍາດວາງໄວ້ຂ້າງໜ້າເລີຍ ກະຕິບເຂົ້າພີ່ນ້ອງ. ຕົ້ມພີ່ນ້ອງ ຕົ້ມໝົກຂົມເດີພີ່ນ້ອງ. ໂອ້ ແຊບຄັກອີ່ຫຼີພີ່ນ້ອງເອີຍ. ໂອ້ ຄັກອີ່ຫຼີພີ່ນ້ອງ. ມາ ມາພີ່ນ້ອງມາ ຄຳແດກເຮົາ. ພິກພີ່ນ້ອງ. ຜັກເຮົານີ້ກໍມີຫຼາຍຢ່າງເນາະພີ່ນ້ອງ ສະລະແໜ່ເນາະພີ່ນ້ອງເນາະ ສະລະແໜ່ ນີ້ກໍໃບຕະປູເນາະພີ່ນ້ອງ ໝາກແຕງ ມະລະພີ່ນ້ອງ. ໂອ້ຍ ຫຼາຍຢ່າງພີ່ນ້ອງ ຜັກເຮົາມື້ນີ້ ໝາກຖົ່ວ ບົວລະພາ ບໍ່ຮູ້ວ່າຊິກິນຕົວໃດກ່ອນພີ່ນ້ອງ ຫຼາຍພີ່ນ້ອງເອີຍ. ເອົາພີ່ນ້ອງມາ ແຊບໆນຳກັນ. ໄດ້ປາດມາແລ້ວພີ່ນ້ອງ. ມັນເປັນມະລະແກ່ນະພີ່ນ້ອງ ບໍ່ໄດ້ປາດເອົາໃນອອກ. ນານໆ ພີ່ນ້ອງເອີຍ ຈັ່ງຊິໄດ້ກິນລາບດິບພີ່ນ້ອງ ຄຶດຢາກພີ່ນ້ອງ. ພີ່ນ້ອງເອີຍ ຕົ້ມຂົມພີ່ນ້ອງ. ກຳລັງກິນເຂົ້າເຊົ້າພີ່ນ້ອງ ອັນນີ້ກໍປະມານຢູ່ 10 ໂມງແລ້ວພີ່ນ້ອງ. ຳໃຫຍ່ໆເດີພີ່ນ້ອງ. ຜັກເຮົານີ້ກະຫຼາຍຢ່າງພີ່ນ້ອງເອີຍ ໄປກິນບໍ່ຖືກພຸ້ນລະພີ່ນ້ອງ. ໂອ້ ແຊບຄັກພີ່ນ້ອງ ກຳລັງຮ້ອນໆຢູ່ພີ່ນ້ອງເອີຍ. ຕົ້ມກະຊິເປື່ອຍໆພີ່ນ້ອງ ຕົ້ມນີ້ກະເຮັດເອງເນາະພີ່ນ້ອງ. ລາບນີ້ກະຊື້ເອົາພີ່ນ້ອງ. ນານໆພີ່ນ້ອງເອີຍ ຈັ່ງຊິໄດ້ກິນພີ່ນ້ອງ. ບໍ່ໄດ້ກິນມານີ້ຮອດຫຼາຍເດືອນແລ້ວພີ່ນ້ອງ. ກຸບໆ ພີ່ນ້ອງ. ຕຳປາໜຶ້ງ ກຸບໆ ເລີຍພີ່ນ້ອງເອີຍ. ໂອ້ ແຊບຄັກ. ມາດານີ້ກໍຫຍາບພີ່ນ້ອງ ສົມພໍວ່າມັນແກ່ແລ້ວພີ່ນ້ອງເນາະ ມັນຫຍາບ. ວ່າຊິກິນລູກຫຼອດ ບໍ່ໄດ້ກິນດອກພີ່ນ້ອງ. ລາບນີ້ກໍເຜັດເດີພີ່ນ້ອງ. ໂອ້ ມີຕັບນຳເນາະ. ກິນເຂົ້າບໍ່ຫຼາຍດອກພີ່ນ້ອງ ກິນໜ້ອຍດຽວກໍອີ່ມແລ້ວ. ກິນເຂົ້າກໍເລີຍຊິກິນແຕ່ລາບພີ່ນ້ອງ. ໂອ້ ແຊບຄັກພີ່ນ້ອງເອີຍ. ກຸບໆ ເລີຍພີ່ນ້ອງ. ໂອ້ ຕົ້ມນີ້ກໍແຊບ ລາບກໍແຊບພີ່ນ້ອງ. 30 ກີບພີ່ນ້ອງ. ຕົ້ມ ວ່າຕົ້ມນີ້ມັນຊິຫົດເດີພີ່ນ້ອງ. ຕົ້ມສຸກນີ້ມັນຊິຫົດປານຫຍັງເລີຍ. ກຸບໆ ພີ່ນ້ອງ. ຕົ້ມນີ້ຊິ 30 ກີບ ຄັນຕົ້ມນີ້ມັນຊິຫຍາບໆ ແດ່ໜ້ອຍໜຶ່ງ. ຄັນບໍ່ກິນດິບນີ້ກໍ ໂອ້ຍ ພໍເປັນຫຍັງພີ່ນ້ອງ ລວກສ່ຳໃດສ່ຳໜຶ່ງກໍອ່ອນ. ເຮົາກໍຂໍໂທດຂໍອະໄພເນາະ ທີ່ເພິ່ນບໍ່ກິນດິບພີ່ນ້ອງເອີຍ. ບ່າວຕຸ້ຍກໍບໍ່ໄດ້ຄ່ອຍກິນບ່ອຍໆ ດອກພີ່ນ້ອງ ກໍນານໆ ເນາະ ຫຼາຍເດືອນພຸ້ນແຫຼະພີ່ນ້ອງ 3-4 ເດືອນຈັ່ງໄດ້ກິນເທື່ອໜຶ່ງເນາະ. ກິນນີ້ໄປດຽວກໍຊິໄປຂ້າພະຍາດໄດ໋ພີ່ນ້ອງ ຈັກໜ້ອຍນີ້ ເພາະວ່າ ຂ້າພະຍາດ ກໍຢ່າເປັນພະຍາດກິນຂອງດິບ. ເອົາ ກໍຂໍໂທດຂໍອະໄພເພິ່ນບໍ່ກິນເນາະ. ບ່າວຕຸ້ຍກໍຊິຈົບລົງສ່ຳນີ້ເນາະ ຄລິບນີ້ເນາະ. ຝາກກົດໄລກົດແຊຄືເກົ່າເດີພີ່ນ້ອງເດີ ຝາກໄວ້ນຳແດ່. ສະບາຍດີ.